ສະບາຍດີ ຢາກມາໃຫ້ຄວາມຮູ້ກັບທຸກໆທ່ານ. ມື້ນີ້ຫຼາຍທ່ານອາດຈະມີບັນຫາກ່ຽວກັບເລື່ອງສຸຂະພາບ ເປັນຄວາມດັນ, ເບົາຫວານ, ໄຂມັນໃນເສັ້ນເລືອດ, ກະເພາະລຳໄສ້, ນອນບໍ່ຄ່ອຍຫຼັບ, ກະດູກຄຸ້ນ. ຫຼາຍໆຄົນອາດຈະເປັນຢູ່. ສາເຫດນີ້ມັນເກີດມາ ໜຶ່ງ ຄືຄວາມຄຽດນະ ກໍຈະມີສ່ວນຄວາມຄຽດ. ຖ້າທ່ານໃດທີ່ເຮັດທຸລະກິດແລ້ວບໍ່ປະສົບຄວາມສຳເລັດ ຫຼືວ່າຄຽດເລື່ອງຄອບຄົວ, ຄຽດທຸກສິ່ງທຸກຢ່າງນະ ມື້ນີ້ເຮົາຕ້ອງປ່ອຍວາງນຳ. ແລະ ສອງ ກໍຄືການອາຫານ, ການຢູ່ການກິນເນາະ. ທຸກມື້ນີ້ຄືມັນມີເຄມີທຸກຢ່າງ. ຖ້າເຮົາກິນແລ້ວບໍ່ມີການທີ່ຈະໄປຊະລ້າງອອກເນາະ, ເຮົາສະສົມໄວ້ເຖົ້າມາກໍຈະມີບັນຫາກ່ຽວກັບໂລກທີ່ວ່າມານີ້ເນາະ. ກະມື້ນີ້ເຮົາກໍຈະມີຜະລິດຕະພັນເນາະ ຄືສານສະກັດຈາກງາດຳ ຄືເຊຊາມິນນັ້ນເອງນະ. ຕົວນີ້ມັນຈະໄປຊ່ວຍໄດ້ຫຍັງແດ່? ຄືໜຶ່ງ ຄືຈະໄປຊ່ວຍກ່ຽວກັບເສີມເລື່ອງວິຕາມິນຊີ ວິຕາມິນດີ ເພາະວ່າຢູ່ໃນຮ່າງກາຍເຮົານີ້ບໍ່ສາມາດທີ່ຈະໄປເສີມກ່ຽວກັບພວກວິຕາມິນຊີ ວິຕາມິນດີ. ຖ້າທ່ານໃດຂາດເນາະ ມັນກໍຈະເຮັດໃຫ້ສຸຂະພາບບໍ່ແຂງແຮງ ເມື່ອຍ ແລະ ໂລກຕ່າງໆຈະເກີດມາເນາະ. ຖ້າເຮົາຂາດພວກນີ້ໄປ ອາດຈະເກີດໂລກມະເຮັງເນາະ ຂຶ້ນມາໃນຮ່າງກາຍ. ຕົວນີ້ຊ່ວຍຫຍັງແດ່ເນາະ? ວິຕາມິນຊີ ວິຕາມິນດີ ແລ້ວກໍສອງມາກໍຈະໄປຊ່ວຍກ່ຽວກັບໂລກກະດູກພຸ້ນ, ນອນບໍ່ຄ່ອຍຫຼັບ, ໄຂມັນໃນເສັ້ນເລືອດນະ, ປະດົງຂໍ້ເນາະ. ເພາະວ່າເຊຊາມິນນີ້ກິນໄປແລ້ວມັນຈະໄປເຮັດໃຫ້ກົດຢູລິກເນາະລົງ. ເພາະມື້ນີ້ຫຼາຍທ່ານອາດຈະມີບັນຫາກ່ຽວກັບໂລກປະດົງຂໍ້ເນາະ, ຮັກສາຈັ່ງໃດກໍບໍ່ຄ່ອຍດີເນາະ ເພາະວ່າກົດຢູລິກເຮົາບໍ່ລົງ. ຖ້າເຮົາກິນເຊຊາມິນນີ້ໄປນະ ມັນເຮັດໃຫ້ກົດຢູລິກລົງ. ພໍກົດຢູລິກລົງເນາະ ແນ່ນອນເນາະ ປະດົງຂໍ້ກໍເລີ່ມຍຸບໄປ ມັນກໍເຮັດໃຫ້ບໍ່ຄ່ອຍເຈັບ. ແລະ ເປັນຫຍັງຄືຕອນນີ້ເນາະ ເພາະວ່າເຮົາຕ້ອງໃຫ້ກິນຄູ່ກັນ ເພາະວ່າຊຸມື້ນີ້ອາຫານການຢູ່ການກິນຂອງເຮົາຄືໃນຊຸມື້ນີ້ເນາະ ຄືທ່ານບອກວ່າການກິນນັ້ນມັນຈະສະສົມໄປ ຄືເຮັດໃຫ້ເລືອດຂຸ້ນ ເລືອດໜຽວຕ່າງໆນັ້ນຂຶ້ນມາ. ມື້ນີ້ເຮົາກໍຈະມີນ້ຳດຳຜັກຂີ້ຫຸ່ມໝາກໄມ້ລວມ 32 ຊະນິດນັ້ນເອງເນາະ. ຕົວນີ້ຈະໄປຊ່ວຍບັນຫາກ່ຽວກັບເລື່ອງຕັບ ແລ້ວກໍຈະໄປຊ່ວຍກ່ຽວໃຫ້ເລືອດຂຸ້ນເລືອດໜຽວ. ຖ້າເລືອດຂຸ້ນເລືອດໜຽວ ແນ່ນອນເນາະ ຫຼາຍໆຄົນອາດຈະມີບັນຫາກ່ຽວກັບຄວາມດັນ ເບົາຫວານນັ້ນຂຶ້ນມາ ແລ້ວກໍສຸຂະພາບບໍ່ຄ່ອຍແຂງແຮງນະ. ກະຢ່າລືມເນາະ ນ້ຳດຳຜັກຂີ້ຫຸ່ມຂອງເຮົາ. ຕົວນີ້ຄືເອີ້ນວ່າເຮົາຂາຍມາໄດ້ 12 ປີ ມີ ອຢ ຖືກຕ້ອງຕາມກົດໝາຍໃນ ສປປ ລາວ ຂອງເຮົາ ແລະ ຢາກໃຫ້ທຸກທ່ານເນາະ ຄືຖ້າເຮົາໄດ້ກິນຄູ່ນີ້ ຄືນ້ຳດຳກັບເຊຊາມິນ ສານສະກັດຈາກງາດຳນັ້ນ ຕົວນີ້ມັນຈະໄປຊ່ວຍໃຫ້ກ່ຽວກັບລະບົບທີ່ເວົ້າມາ ແລະ ຂໍ້ສຳຄັນທີ່ສຸດເນາະ ຄືຂ້າພະເຈົ້າກໍໄດ້ໄປຮຽນກ່ຽວກັບເລື່ອງບຳບັດສຸຂະພາບ. ທ່ານໃດທີ່ມີບັນຫາກ່ຽວກັບຄວາມດັນ ເບົາຫວານ ໄຂມັນໃນເສັ້ນເລືອດ ຖ້າເຮົາບໍ່ຢາກໄປກິນແບບຢາປະຈຳຕະຫຼອດຊີວິດເນາະ ກໍສາມາດອິນບັອກສອບຖາມໄດ້. ຖ້າມີບັນຫາກ່ຽວກັບຄວາມດັນ ຫຼືວ່າເບົາຫວານ ໄຂມັນໃນເສັ້ນເລືອດນະ ກໍຈະມີວິທີແບບບຳບັດນະ. ກິນໄປປະມານ 4 ເດືອນ ທ່ານກໍຈະເລີ່ມປົກກະຕິຂຶ້ນນະ ເລີ່ມປົກກະຕິຂຶ້ນກ່ຽວກັບກະເພາະລຳໄສ້ຄືກັນ. ຖ້າທ່ານໃດສົນໃຈເນາະ ລາຄາຊຸດນີ້ຄື 2,500 ບາດນັ້ນເອງ. ຖ້າທ່ານໃດສົນໃຈກໍສາມາດອິນບັອກສອບຖາມໄດ້ເຈົ້າ. ສຸດທ້າຍນີ້ກໍສະບາຍດີ.